ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາແຈກສູດວິທີເຮັດໄສ້ອົ່ວເລືອດໝູ ສູດບ້ານໆກິນເອງ. ເຮົາຈະມາເບິ່ງເຄື່ອງປະກອບຫຼັກໆວ່າມີຫຍັງແດ່. ຂ້ອຍໃຊ້ເລືອດໝູ 2 ກັບ, ເລືອດໝູເຂົາເຈົ້າຂາຍຢູ່ຕະຫຼາດທົ່ວໄປຫັ້ນແຫຼະ. ອັນນີ້ຈະເປັນຫອມບົວຊອຍລ້າງສະອາດ ຖ້ວຍໃຫຍ່ເຕີບ. ແລ້ວກໍຈະມີຜັກແພ້ວ ຈະມີຜັກແພ້ວ ແລ້ວກໍຜັກຫອມລາບເດີ. ເຮົາຕ້ອງໃສ່ຫອມຫຼາຍໆ ພີ່ນ້ອງເອີຍ. ເດ ຂ້ອຍໃສ່ຫອມລາບແບບນີ້ນະ, ມັນຈະບໍ່ແມ່ນຫອມມິ້ນເດ້, ມັນຈະເປັນກະຕະກຸນດຽວກັນກັບມິ້ນຫັ້ນແຫຼະ. ຫົວສີໄຄຊອຍ, ຫອມບົວແດງຊອຍ, ຊອຍແບບມຸນໆໜ້ອຍໜຶ່ງເດີ, ໝາກເຜັດ, ເກືອ, ຜົງຂະນໍ, ນ້ຳປາ. ອັນນີ້ຈະເປັນພິກໄທ, ໃບຂີ້ຫູດຊອຍ. ອັນນີ້ຈະເປັນໝູສາມຊັ້ນ, ເຮົາຕ້ອງເອົາແບບນ້ຳມັນເອົາຫຼາຍໜ້ອຍໜຶ່ງເດີ. ໝູສາມຊັ້ນກໍໝູສາມຊັ້ນບົດຫັ້ນແຫຼະ. ແລ້ວອັນນີ້ຈະເປັນໄສ້ໃຫຍ່ ພີ່ນ້ອງເອີຍ, ໄດ້ໄສ້ແບບນີ້ນະ ທີ່ວ່າເຂົາເຈົ້າຂາຍຕະຫຼາດ, ເຂົາເຈົ້າຕົ້ມສຸກມາລຽບຮ້ອຍ, ແຕ່ວ່າເຮົາກໍຕ້ອງມາຄັ້ນນ້ຳເກືອ, ຄັ້ນເຮັດໃຫ້ມັນສະອາດຫັ້ນແຫຼະ. ຄັ້ນນ້ຳເກືອ, ເຮົາຈະໃສ່ນ້ຳສົ້ມສາຍຊູອີ່ຫຍັງລ້າງໃຫ້ສະອາດ. ເຄື່ອງປະກອບທັງໝົດກໍຈະປະມານນີ້. ອັນນີ້ກໍຈະເປັນໄສ້. ເຮົາມາລົງມືກັນເລີຍ. ກ່ອນອື່ນເຮົາກໍເອົາເລືອດໝູນີ້ແຫຼະ. ແລ້ວເຮົາຈະມາໃສ່ໃບສີໄຄ, ແມ່ບ້ານໃສ່ໃບສີໄຄນີ້ ເຮົາຈະມາຄັ້ນ ຫຼືວ່າມານວດໃຫ້ມັນແຫຼວເປັນນ້ຳຫັ້ນນະ. ເຮົາຈະໃຊ້ເວລາຄັ້ນໜ້ອຍໜຶ່ງ ແລ້ວມັນຈະຂ້າກິ່ນຄາວຂອງເລືອດຫັ້ນນະ. ຂ້ອຍເຄີຍເຮັດຄລິບໄປເທື່ອໜຶ່ງລະ 2-3 ປີຫຼັງວ່າຊັ້ນຊະ, ແຕ່ກໍບໍ່ເປັນຫຍັງ ເຮັດໃຫ້ເບິ່ງອີກ. ແລ້ວຂັ້ນຕອນຕໍ່ມາເຮົາກໍຈະມາປຸງກັນເລີຍ. ໃສ່ໝູສາມຊັ້ນ ຄືແມ່ບ້ານເວົ້າ ເຮົາຈະໃສ່ນ້ຳມັນ. ຄັນຖ້າເຮົາໃສ່ນ້ຳມັນຫຼາຍ ເວລາເຮົາໄສ້ອົ່ວ ເຮົາໜຶ້ງ ຫຼືວ່າເຮົາປີ້ງອອກມາ ມັນຈະບໍ່ແຂງ ມັນຈະບໍ່ກະແດ້ງ ມັນຈະນຸ້ມຫັ້ນນະ. ຫຼັງຈາກນັ້ນກໍໃສ່ເຄື່ອງປຸງຕ່າງໆ ທີ່ວ່າແມ່ບ້ານເວົ້າມາຂ້າງເທິງຫັ້ນລະ. ເຄື່ອງປະກອບ ຫຼືວ່າປະລິມານທັງໝົດ ແມ່ບ້ານຈະຂຽນໄວ້ເທິງຄລິບໃຫ້ຄືເກົ່າເດີພີ່ນ້ອງເອີຍ. ເຮົາເຮັດໄສ້ອົ່ວເລືອດໝູນີ້ນະ ຄັນຖ້າເຮົາໃສ່ຫອມຫຼາຍ ເຮົາໃສ່ສະໝຸນໄພຫຼາຍຫັ້ນນະ ມັນຈະເຮັດໃຫ້ແຊບພີ່ນ້ອງ. ນີ້ກໍໃສ່ເຄື່ອງທີ່ແມ່ບ້ານເວົ້າມາຫັ້ນແຫຼະ. ມີຫອມໃດກໍໃສ່ຫອມນັ້ນເດີ, ແຕ່ວ່າຫອມນີ້ຄັນຖ້າເຮົາໃສ່ຫຼາຍ ມັນກໍຈະດີຫັ້ນແຫຼະ, ມີຫຼາຍກໍໃສ່ຫຼາຍວ່າຊັ້ນຊະ. ແລ້ວຫຼັງຈາກນັ້ນເຮົາກໍຈະມາປຸງ, ເຮົາຈະມາປຸງມານວດລາຍລະອຽດ ເຂົ້າກັນໃຫ້ລະອຽດດີ. ເຮົາກໍຈະມານວດໄປນວດມາ ນວດມານວດໄປຫັ້ນແຫຼະ. ຫຼັງຈາກນັ້ນຂັ້ນຕອນຕໍ່ມາ ເຮົາຈະມາໃສ່ ແມ່ບ້ານໃສ່ກະຕຸກນ້ຳ ຫຼືວ່າກະປ໋ອງນ້ຳນີ້ນະ, ເຮົາຈະມາປາດໃສ່ແບບນີ້ ຫຼືວ່າຄັນຖ້າເຮົາໃສ່ ເຮົາເຮັດຫຼາຍ ປະລິມານທີ່ຫຼາຍ ເຮົາກໍສາມາດໃຊ້ຈັກໄດ້ເດີ. ເຮົາກໍລ້າງໄສ້ໝູທີ່ວ່າເຂົາເຈົ້າເຮັດສຳເລັດຮູບມາຫັ້ນແຫຼະພີ່ນ້ອງເອີຍ. ເຮົາກໍມາລ້າງໃຫ້ມັນສະອາດດີ. ຫຼັງຈາກນັ້ນເຮົາກໍຈະມາເອົາເຊືອກມັດ, ມັດທັງທ້າຍທັງຫົວ ທັງຫົວທັງທ້າຍ. ເຮົາຈະໃຊ້ເວລາຢັດນີ້ນະ, ຢັດໄສ້ນີ້ກໍຈະດົນໜ້ອຍໜຶ່ງວ່າຊັ້ນຊະ. ເດ້ ເຮົາຈະເຮັດອາຫານການກິນອີ່ຫຍັງກໍແລ້ວແຕ່ ຄັນຖ້າວ່າເຮົາຕ້ອງໃຊ້ເວລາ ແລ້ວກໍໃສ່ໃຈໄປພ້ອມຫັ້ນນະ. ເຮົາຈະມາເຮັດແບບວ່າໄວປຶບປັບປຶບປັບ ມັນກໍແບບວ່າບໍ່ລະອຽດ ອອກມາມັນກໍຈະບໍ່ແຊບເດ້ພີ່ນ້ອງເອີຍ ຊຸມເຈົ້າເອີຍ. ແມ່ບ້ານຈະຢັດໄສ້ໄປເລື້ອຍໆ ແລ້ວກໍມາເບິ່ງກັນອີກເນາະ. ຫຼັງຈາກທີ່ວ່າເຮົາມັດລຽບຮ້ອຍແລ້ວ ເຮົາຢັດລຽບຮ້ອຍ ເຮົາກໍຈະມາມັດ. ເຮົາຈະມາເອົາຝ້າຍນີ້ມັດທັງທ້າຍທັງຫົວ. ແມ່ບ້ານຈະບໍ່ເຮັດເປັນຂໍ້ເປັນຂໍ້ເດີພີ່ນ້ອງ, ຂ້ອຍຈະເຮັດແບບວ່າ ເຮັດແບບດຽວກັນໄປເລີຍຫັ້ນນະ. ຫຼືວ່າພວກເຈົ້າຢາກເຮັດເປັນຂໍ້ເປັນຂໍ້ ຄືເຮົາເຮັດໄສ້ອົ່ວກໍໄດ້ເດີ. ເດ້ ກໍຈະປະມານນີ້. ແລ້ວຂັ້ນຕອນຕໍ່ມາ ແມ່ບ້ານຈະໃຊ້ຊຶງ ແລ້ວກໍໃຊ້ໃບຕອງຮອງພື້ນ ເພາະວ່າເຮົາຈະກຽມເອົາໄປໜຶ້ງຫັ້ນນະ. ສູດແມ່ບ້ານນີ້ຈະເຮັດແບບສູດໜຶ້ງເດີ ຈະບໍ່ເອົາໄປຕົ້ມພີ່ນ້ອງ. ຂັ້ນຕອນຕໍ່ມາເຮົາກໍຈະມາຕັ້ງໝໍ້ຊຶ້ງໃຫ້ນ້ຳຟົດ. ຫຼັງຈາກນັ້ນເຮົາກໍຈະເອົາໄສ້ອົ່ວເຮົາລົງໃສ່ ແລ້ວໄຟນີ້ຈະໃຊ້ໄຟອ່ອນຫາປານກາງເດີ ຈະໜຶ້ງປະມານ 45 ນາທີ ແລ້ວມາເບິ່ງກັນເນາະ. ຫຼັງຈາກປະມານ 20 ນາທີຜ່ານມາ ເຮົາກໍຈະມາເປີດອອກເພິ່ນ ແລ້ວກໍເຮົາຈະເອົາອັນນ່າ ໄມ້ສຽບເອັນນີ້ນະ ເຮົາຈະມາປັກໆ ເພື່ອໃຫ້ອັນລະບາຍນ້ຳອອກ ບໍ່ໃຫ້ໄສ້ອົ່ວເຮົາແຕກພີ່ນ້ອງ. ເຮົາກໍຈະໜຶ້ງໄປອີກປະມານ 20 25 ນາທີ ແລ້ວມາເບິ່ງກັນອີກເນາະ. ຫຼັງຈາກ 25 ນາທີຜ່ານໄປແລ້ວ ເຮົາກໍຈະມາຫຍາມເພິ່ນເບິ່ງ ເຫັນ ເຮົາສັງເກດເຫັນວ່າມັນຈະບໍ່ມີນ້ຳຂຶ້ນຫັ້ນນະພີ່ນ້ອງ ນ້ຳມັນຈະບໍ່ອອກ ແປວ່າມັນສຸກ ຖືວ່າໃຊ້ໄດ້ ແລ້ວກໍປິດໄຟ ໄປພັກໄວ້ໃຫ້ມັນເຢັນ. ຫຼັງຈາກທີ່ແມ່ບ້ານພັກເຢັນແລ້ວ ໜ້າຕາເພິ່ນອອກມາກໍຈະປະມານນີ້ພີ່ນ້ອງເອີຍ ຊຸມເຈົ້າເອີຍ ໄສ້ອົ່ວເລືອດ. ແລ້ວເຮົາກໍຈະມາຕັດເປັນຕ່ອນ ຕ່ອນນ້ອຍຕ່ອນໃຫຍ່ກໍແລ້ວແຕ່ຄວາມມັກເດີ. ມັນກໍເປັນອາຫານທີ່ວ່າກັບແກ້ມເນາະ ກິນກັບເຂົ້າໜຽວກໍໄດ້ ເຂົ້າເຈົ້າກໍແຊບ. ເຫັນບໍ່ ມັນຈະບໍ່ແຂງກະແດ້ງຫັ້ນນະພີ່ນ້ອງ ມັນຈະນຸ້ມ ເພາະວ່າເຮົາໃສ່ນ້ຳມັນເອົາຫຼາຍເຕີບວ່າຊັ້ນຊະ ເຮົາໃສ່ນ້ຳມັນໝູຫັ້ນນະ. ແລ້ວໆ ພີ່ນ້ອງເອີຍ ໄສ້ອົ່ວເລືອດໝູສູດແມ່ບ້ານ ພີ່ນ້ອງລອງເອົາໄປເຮັດກິນເບິ່ງເດີ ເຮັດກິນດີ ເຮັດຂາຍໄດ້ເງິນ. ໄປກ່ອນເດີ.